ໄດ້ ນີ້ ດຽວນີ້ລາວກໍຢາກເມືອຢູ່ ດຽວນີ້ລາວກໍຢາກເມືອ ແຕ່ວ່າທາງເມຍລາວນີ້ບໍ່ໂອກາດວ່າຈະ ເປັນໃດຄືໄດ້ຂ່າວວ່າ ມື້ວານນີ້ມາເວົ້າຄືວ່ານ້ອງແຕວ່າໂທອັນດ່າ ຊິບໍ່ເອີ້ນເປັນລູກເປັນຫຍັງອີກຕໍ່ໄປ. ໄດ້ຍິນນ້ອງແຕເລົ່າ ເມົາ ເມົາບໍ່? ແມ່ນ ຂູດເດ້ ແມ່ນບໍ່? ວ່າແຕ່ພານໄປທົ່ວບໍ່ດຽວນີ້? ແມ່ນ ຄືວ່າມານີ້ກໍເມົາອີກແລ້ວບໍ່? ເມົາຫັ້ນແຫຼະ ມາແຕ່ຂາຍຂະໜົມ ມັນຍັງຢາກຢູ່. ຍັງຢາກຫຍັງລາວ? ຂາຍຂະໜົມໃນມື້ນີ້ໄດ໋ ຂາຍຂະໜົມແລ້ວເຊົ້ານີ້ ຂາຍຂະໜົມໄດ໋ ມາແຕ່ຂາຍຂະໜົມວ່າຢາກ. ຢາກເຫຼົ້າ ເຈົ້າເອົາເຫຼົ້າໃຫ້ກິນບໍ່? ເຫຼົ້າໃຫ້ກິນ. ເມົາບໍ່ບັດນີ້? ເມົາແລ້ວ. ມາໄດ້ຍິນກິນເທື່ອລະໜ້ອຍ. ເບິດແກ້ວຮ້ອຍໜຶ່ງ. ແກ້ວຢາງຊ່ຳນີ້ແຫຼະ ແກ້ວປຸ້ງຫັ້ນເດ້ ແກ້ວຍຸງໂປ້ຫັ້ນເດ້ ແກ້ວໂຕເຕ້ຍຫັ້ນເດ້ ກິນເທື່ອລະໜ້ອຍ ແກ້ວເຫຼົ້າຕົ້ມຫັ້ນເດ້ ນັ່ງແນມເບິ່ງ ກັກໜຶ່ງ ນັ້ນເບິດຈັກເທື່ອ ມາຍ່າງມາແລ້ວກໍ ເບິດ ເວົ້ນສອງກັກພຸ້ນບໍ່ຈັກເນາະ. ຖ້າຢູ່ໄທກໍເວົ້າວ່າກັກ ເຈົ້າບໍ່ໄດ້ຄືນນຳບໍ່? ບໍ່ແຫຼະ ລາວກໍບໍ່ມ່ວນແລ້ວ. ລາວປາກຮ້າຍກິນ ນີ້ນະພີ່ນ້ອງ. ໂອ້ ແມ່ນຄວາມນ້ອງແຕເດ້ ຖ້າວ່າຂ້ອຍຄຸຍກັບນ້ອງແຕ ອັນນີ້ກໍເມົາອີກແລ້ວໄດ໋ ວ່າບອດ ເອົາວ່າເຮັດແນວໃດໄປເບິ່ງແດ່ ວ່າເຈົ້າມາເບິ່ງແດ່ອີ່ຫຼີເນາະ. ໃນເມື່ອເປັນແບບນີ້ແລ້ວ ເຈົ້າໃຫ້ ເດີໆໆ ກາດຂຶ້ນມາຫັ້ນ ພໍແຮງເດີ ເຈົ້າໂທໄປທັນ ຈະປະເກົ່າໆ ກໍໄດ້. ນີ້ກະຟັງເດີ ເຫັນບໍ່ ເຫັນບໍ່ ຈ້ອຍ? ຫັ້ນເດ້ ລາວເມົາເຫຼົ້າ ລາວເມົາເຫຼົ້າພີ່ນ້ອງ. ຄືເທົ່າທີ່ເຫັນດຽວນີ້ ເພາະວ່າ FC ຜູ້ ຖ້າອ້າຍຈ້ອຍນີ້ເພິ່ນນັ້ນຕັດສິນໃຈເດັດຂາດເພິ່ນວ່າ ເຮົາກໍຢາກຊ່ອຍຢູ່ເພິ່ນວ່ານະ ເພິ່ນທັກມາແຕ່ອາເມລິກາພຸ້ນລະ ແຕ່ໃນເມື່ອເຫັນເປັນແບບນີ້ແລ້ວ ໂອ້ຍ ເພິ່ນວ່າ ອຸກເລີຍບໍ່? ເພິ່ນບໍ່ຊ່ອຍເພິ່ນວ່າ. ເປັນຈັ່ງໃດ? ມີແຕ່ວ່າເພິ່ນລະຝາກທາງທີມງານເຮົານີ້ໃຫ້ເບິ່ງອັນພໍ່ຈ້ອຍໄປແດ່ເດີ ລາວວ່າ ອີ່ຕົນລາວນະ. ແມ່ນບໍ່ ອ້າຍຈ້ອຍ? ດີໃຈຢູ່ບໍ່ ມີຄົນເປັນຫ່ວງ? ດີໃຈ. ຖ້າເຈົ້າມັກເມຍເຈົ້າແທ້ລະ ໃຫ້ເຈົ້າອົບຮົມເອົາເມຍໂຕເອງ ລຸງຈ້ອຍເອີຍ. ໃຫ້ເພິ່ນປ່ຽນເນາະ ໃຫ້ປ່ຽນແປງ ຄັນເຮັດແບບນີ້ແນວໃດກໍບໍ່ລອດ FC ເພິ່ນກໍບໍ່ພ້ອມວ່າຊິໃຫ້ເຮັດ ແລ້ວກໍບໍ່ມີໃຜຊິໃຫ້ທຶນມາລົງທຶນອີກໃດ໋ ຄັນເຮັດແບບນີ້ໄດ໋. ຫຼາຍຄົນທັກມາ ບໍ່ແລ້ວ ບໍ່ໃຫ້ທຶນແລ້ວ ເພິ່ນວ່າແນວນີ້ ບໍ່ມີໃຜເປັນບ້າໃຫ້ດອກ ເພິ່ນວ່າ. ລາວເມົາຢູ່ຫັ້ນເນາະ. ມານີ້ນະ ໄປຂາຍຂະໜົມນະ ລົງທຶນຈັກແສນລະ? ແສນຫ້າ. ລົງທຶນແສນຫ້າ ແລ້ວໄດ້ກຳໄລມາເທົ່າໃດບາດນະ? 50,000. ໄດ້ກຳໄລມາ 50,000 ຊື້ເບິດເດ້ ກວ່າ 50 ນະ. ຮະ ນີ້ລະມັນກຳໄລລອດພື້ນພີ່ນ້ອງເອີຍ ກຳໄລລອດພື້ນ. ຂ້ອຍລະບໍ່ຈັກແນວເຮັດ ເປັນແບບນັ້ນ. ນີ້ແຫຼະພີ່ນ້ອງເນາະ ສິ່ງທີ່ອັນນັ້ນເນາະ ເມົາອີກແລ້ວພີ່ນ້ອງ ເມົາອີກແລ້ວ ບ່າວລິເຫັນຢູ່. ຄັນບໍ່ເວົ້າຫຍັງນີ້ ມັນຊິເປັນການເຮົາຊິໜີໂດຍທີ່ບໍ່ໄດ້ຕັກເຕືອນ ບໍ່ໄດ້ກ່າວຫຍັງ. ທາງ FC ເພິ່ນວ່າໃຫ້ອັນນັ້ນໂລດພີ່ນ້ອງເນາະ ປະໂລດເພິ່ນວ່ານະ ທາງ FC ເພິ່ນກໍໃຫ້ປະທາງດ້ານໄດ້ໝົດໂລດເພິ່ນວ່າ. ທີ່ເດີ ເປັນໄດບ່າວວຽງ ອຶ້ງເລີຍບໍ່ ເຈົ້າເຫັນສະພາບ ຍັງຂອງ ຖ່າຍຮອດສອງເຄື່ອງພຸ້ນບໍ່ດຽວ? ບໍ່ແມ່ນ ໂອ້ ເຈົ້າ ເຈົ້າອຶ້ງເລີຍບໍ່ ເຫັນສະພາບແບບນີ້? ຕ່າງກັນກັບເຫັນແຕ່ແລກໆບໍ່? ນະ ເຂົ້າມາໂຮມອີກ ຄຳວ່າຊິຖາມກັນ ຖາມຄວາມຮູ້ສຶກ ເຈົ້າຜູ້ເປັນສະພານບຸນໃຫ້ຜູ້ໃຫຍ່ຕະຫຼອດມາເລື່ອງນີ້ນະ. ແບບມື້ເຊົ້ານີ້ນະ ເພິ່ນໂທຫາຂ້ອຍນະ ປະມານຫ້າເທື່ອ. ໂທຫຍັງນະ? ໂທຂໍເງິນ. ອ້າວ ແລ້ວມານີ້ແຫຼະ ຜູ້ໃຫຍ່ບໍ່ໃຫ້ເງິນ ກະໂທ ໂທ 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 ນຳໆ ໜັກຕິ ສຽງເວົ້າຫຼິ້ນແຮງ ພັນກັນໜັກກວ່າເກົ່າອີກ. ແລ້ວກໍວາງມາຮອດນີ້ ນີ້ ຂ້ອຍມາຮອດນີ້ ຂ້ອຍຖ້າບ່າວລາວຢູ່ນີ້ ຂ້ອຍມາຮອດນີ້ກະໂທ ພໍດີຂ້ອຍໄຫວ້ເຂົ້າມານີ້ ພໍດີ ລົ້ມຕຶ້ງລົງເລີຍ ນອນ ຕາຈ່ອຍເອົາເຫຼົ້າຮ່າຍເຂົ້າປາກເລີຍ ເປີດຂວດຮ່າຍເຂົ້າປາກເລີຍ. ຂ້ອຍຍັງບໍ່ໄດ້ຖ່າຍຄລິບຕອນນັ້ນ. ແລ້ວກໍນອນລົງເລີຍ ກໍເອີ້ນກໍສະໝ້ອຍຢູ່. ລາວຫິວບໍ່? ລາວຢາກ ລາວບໍ່ໄດ້ ຍັງບໍ່ໄດ້ຊ່ວງເລີຍ ຕັ້ງແຕ່ ແຕ່ມື້ຕະຫຼາດເນາະ. ແມ່ນ ຍັງບໍ່ໄດ້ຊ່ວງເລີຍ. ອຶ້ງເລີຍບໍ່ເຈົ້ານະ? ອຶ້ງເລີຍ. ຕ່າງກັນບໍ່ກັບຕອນເຫັນທີແລກນະ? ຜູ້ຊາຍເມົາຍັງເປັນອີກແບບໜຶ່ງໃດ໋ ອັນນີ້ຜູ້ຍິງເມົາ ເຈົ້າຄິດເບິ່ງ. ຢາສູບກໍເບິ່ງແດ່ ລາວສູບນະ ຄາວດຽວເຕັມ ຄາວດຽວເຕັມຂວດເບຍ ແມ່ນ ກອກກົ້ນມັນນະ. ໂດຍ ຄືວ່າ ຂະໜາດຜູ້ໃຫຍ່ຜູ້ເພິ່ນຫຼາຍໆຄົນເນາະ ທີ່ຢູ່ທາງຕ່າງປະເທດ ເພິ່ນກໍຜິດຫວັງຫຼາຍ. ແຕ່ເກົ່າມີແຕ່ຄົນຍ້ອງເນາະ. ແມ່ນ ເຮົາກໍບໍ່ເພິ່ງຫາກໍມາເປີດເຜີຍແບບ ມາເຫັນແບບທີ່ທ່າແທ້ ເວົ້າງ່າຍໆ ແຕ່ກີ້ເຮົາກໍບໍ່ຮູ້ ເຮົາກໍບໍ່ຮູ້ອີ່ຫຼີໃດ ເຮົາບໍ່ຮູ້ແຫຼະ. ບັດນີ້ແຫຼະ FC ບາງຄົນວ່າອາດຊິຮູ້ ແຕ່ຮູ້ແຕ່ວ່າລາວສູບຢາ ເຫຼົ້ານີ້ລາວເວົ້າວ່າລາວບໍ່ໄດ້ກິນຕອນຢູ່ເຮືອນນ້ອງຕຸ້ງຫັ້ນເນາະ. ເຮົາກໍຖາມຢູ່ ກໍລາວບໍ່ໄດ້ເມົາອີ່ຫຼີເດ້ຕອນນັ້ນເນາະ. ລາວບໍ່ໄດ້ເມົາ. ບັດນີ້ລາວເຂົ້າມາຢູ່ໃນເມືອງ ແລ້ວມັນຢູ່ກັບພື້ນທີ່ທີ່ລາວເຄີຍຢູ່ ລາວເຄີຍໃຊ້ຊີວິດຢູ່ແບບນີ້ ລາວຈື່ ລາວເອົາ ລາວມີເງິນແດ່ເຂົ້າມານີ້ນະ ເວົ້າງ່າຍໆຊະ ເງິນເຮົາມອບໃຫ້ຕະຫຼອດແຫຼະ. ລາວຄິດວ່າລາວຊິໄດ້ເລີຍນະ. ແນວເປັນບ້າແທ້ ໄປເບິ່ງ ຄືສາວໃບແທ້ບາດ. ຄຳວ່າອ້າຍຈ່ອຍເມືອນີ້ ຄຳວ່າພໍ່ຈ່ອຍເມືອນີ້ ຂ້ອຍຢ້ານລາວແລ່ນນຳຢູ່ ຕາມຂ້ອຍເບິ່ງ ຂາດບໍ່ໄດ້ເນາະ. ແມ່ນ ຂ້ອຍຢ້ານລາວແລ່ນນຳອ້າຍຈ່ອຍໄດ໋. ຟັງເບິ່ງ ເພິ່ນໃຫ້ໂອກາດ ທາງອ້າຍຈ່ອຍລາວໃຫ້ໂອກາດ ຖ້ານອກຈາກມື້ນີ້ໄປນີ້ ຖ້າລາວ ກິນເຫຼົ້າອີກ ຢາກິນເຫຼົ້າເລີຍນີ້ ລາວຊິຢູ່ນຳ. ຖ້າວ່າລາວຍັງກິນເຫຼົ້າ ອ້າຍຈ່ອຍລາວຊິເມືອແຕ່ໂຕລາວກັບລົດຊາເລັ້ງນີ້ ລາວວ່າ ບໍ່ເອົາຫຍັງແລ້ວ. ແຕ່ມື້ວານນີ້ກໍວ່າຊິເມືອແຕ່ຂັບລົດເມືອຢ່າງດຽວເດ້. ເລື່ອງເມືອແຕ່ໂຕບໍ່ແຕ່ໂຕນີ້ ເຮົາວ່ານະ ຕ້ອງປັນກັນແຫຼະ ສິ່ງທີ່ຫາມາໄດ້ມັນຈັ່ງຍຸຕິທຳເນາະ. ມັນ ຄຳຊິສໍ້ນະ ຄຳສໍ້ແບບຊັ້ນນະ ມັນປະກັນບໍ່ໄດ້. ຄືມື້ວານນີ້ກໍຕັດສິນໃຈບໍ່ເອົາຫຍັງແລ້ວ ເຂົ້ານ້ຳບໍ່ເອົາຫຍັງແລ້ວມື້ວານນີ້ ຍັງແລ່ນມາ ເອົາແຕ່ລົດນີ້ກັບຖົງນີ້ ແລ່ນມາກອດລາວໄວ້ຢູ່. ອຶ້ງເລີຍບໍ່ເຈົ້າດຽວນີ້? ອຶ້ງເລີຍ. ເອົາ ມີແຕ່ວ່າເບິ່ງໄປເລື້ອຍໆ ບ່າວວຽງໄຊເອີຍ. ເຮົາກໍຕິດຕາມເບິ່ງ. ເພິ່ນເວົ້າວ່າເພິ່ນມີເລື່ອງຢາກເປີດເຜີຍໄດ໋ມື້ນີ້ນະ. ໃຜລະ? ທາງຍາຍມຸດ ຜູ້ນອນຢູ່ນະ. ເປີດໄປໄດ້ລະ ນອນຢູ່ແບບນະ. ບໍ່ຮູ້ຄືກັນ ເພິ່ນໂທຫາຂ້ອຍ ເພິ່ນມີເລື່ອງຢາກເປີດເຜີຍ ເຂົ້າມາໂລດ. ຄືໄດ້ຍິນອັນເຈົ້າວ່າກີ້ນີ້ວ່າ ດ່າກັນກັບລູກເຂົາບໍ? ແມ່ນ. ດ່າກັນກັບນ້ອງແຕບໍ? ແມ່ນ. ເພາະວ່າບ່າວລາວກໍຢູ່ໃນສາຍ ບ່າວລາວໂທ ນ້ອງແຕໂທແລ້ວປະຊຸມສາຍໃຫ້ບ່າວລາວ. ບັດນີ້ແຫຼະທາງອັນບ່າວລາວບໍ່ໄດ້ເຮັດຄລິບ ເພາະວ່າລາວກໍບໍ່ໄດ້ອັນເຂົ້າມາໂອນອວຍກັບຊຸມເຮົາຢູ່ແລ້ວຫັ້ນນະ. ບັດນີ້ແຫຼະລາວເລີຍຢາກເຂົ້າມາຖາມເບິ່ງ ມື້ນີ້ນະ ບັດມາບັດຖືກປະສົບເພິ່ນນອນ ເປັນຫຍັງຈັ່ງລາກັນແບບນັ້ນ ຈັ່ງຊັ້ນຊີ້ນະ. ຖືວ່າມີພະຍານຫຼັກຖານເນາະ. ແມ່ນໆ ໂຕນີ້ນະ ເຮົາບໍ່ໄດ້ປັ້ນເລື່ອງແຕ່ງຂຶ້ນມາ. ແມ່ນ. ຖ້າລາວຕື່ນນີ້ ເຮົາຊິຖາມລາວອີກໄດ໋ນີ້. ໂດຍ. ບໍ່ໄດ້ຍອມໄດ໋ນີ້. ເຈົ້າຊິຍອມບໍ່? ບໍ່ຍອມເດ້ ລາວມີວ່າໃນເມຍເວົ້າກັບ ຢາກຄຸຍກັບຂ້ອຍວ່າມີເລື່ອງຢາກເປີດເຜີຍ ວ່າຂ້ອຍກໍບໍ່ຍອມຄືກັນເດ້ ຊິເປີດເຜີຍຫຍັງ ເລີຍຢາກຖາມເດ້. ເຈົ້າບໍ່ໄປປຸກຫ້ອງລາວເລີຍບໍ່ນີ້? ຊິຂ້ອຍໄປປຸກເທື່ອໜຶ່ງແລ້ວມື້ນີ້ນີ້. ບໍ່ຕື່ນບໍ່? ບໍ່ຕື່ນ. ແລ້ວຜົວລາວບອກວ່າໃຫ້ລາວນອນກ່ອນຈັກ ຊົ່ວໂມງໜຶ່ງ ເຄິ່ງເນາະ ຊົ່ວໂມງໜຶ່ງວ່າຊົ່ວໂມງໜຶ່ງ. ດຽວຂ້ອຍໄປຈອບເບິ່ງລາວກ່ອນເດີ. ໄປຈອບເບິ່ງລາວນະ ໄປຈອບເບິ່ງລາວໄປ. ຈອບເບິ່ງລາວຫຍັງ? ໄປ. ເຈົ້າຢ້ານລາວບໍ່? ທາງສາວໄລໄປຈອບ. ເຈົ້າຊິໄປຈອບເບິ່ງລາວບໍ່? ໄປໂລດ ເຂົ້າໄປໃນພຸ້ນ. ມັນເປັນແບບນີ້ແຫຼະ ເຈົ້າຕ້ອງແກ້ແຕ່ຕົ້ນເຫດໄດ້ບາດ. ຄັນສົມມຸດລາວຢາກ ເຈົ້າລອງຖາມ ຊື້ມາໃຫ້ຊ້ຳ ເປັນເທື່ອນັບເທື່ອໜຶ່ງເດ້. ພີ່ນ້ອງເນາະ ພີ່ນ້ອງເອີຍເນາະ ກອກຍົງກອກຢາກໍອັນນັ້ນເນາະ ຖືວ່າໂອເຄ. ສຳລັບຄລິບນີ້ກໍຊິໄດ້ຂໍຕົວກ່ອນ ພີ່ນ້ອງເອີຍເນາະ. ຈັ່ງໃດ ຢູ່ດີມີແຮງພີ່ນ້ອງ ສະບາຍດີ.